ທຸກຄົນ ມາເຈີກັນອີກແລ້ວກັບຄລິບນີ້ໃນການທົດລອງຊິມຊານົມເຢັນນັ້ນເອງ. ເຊິ່ງວ່າເຮົາໄດ້ມີໝູ່ແນະນຳ ແລະ ຄົນຮູ້ຈັກແນະນຳມາເນາະວ່າຮ້ານເພິ່ນເປັນຮ້ານທີ່ວ່າແຊບ ແລ້ວກະເພິ່ນໄປກິນມາເປັນປະຈຳ ແລ້ວກະເລີຍແນະນຳເຮົາ ກໍໄປຊອກຊື້ມາທັນທີເລີຍ. ນີ້ຮ້ານທຳອິດເນາະ ຮ້ານເອື້ອຍຫຼ້າເນາະ ຢູ່ສີສະຫວາດ ແລ້ວກະຮ້ານທີສອງເປັນຮ້ານຂອງແມ່ຕູ້ເນາະ ຢູ່ຫ້ວຍຫົງ ແລ້ວກະຮ້ານທີສາມກໍຄືຮ້ານເອື້ອຍກີ້ຢູ່ໜອງດ້ວງ ແລະ ຮ້ານທີສີ່ກໍຄືຮ້ານແມ່ວັນເນາະ ຢູ່ສາຍລົມ. ໂອເຄ ເຮົາມາທົດລອງກັນເລີຍວ່າຮ້ານທຳອິດຊິເປັນລົດຊາດແບບໃດ. ມີຄວາມຫວານ ແລ້ວກະຫວານ ຄວາມຫວານນຳຂອງນົມເນາະ ໄດ້ກິ່ນຊາໜ້ອຍໆ. ມີຄວາມເຂັ້ມຂອງນົມຂຸ້ນຫຼາຍກວ່ານົມຂຸ້ນ ກິ່ນຂອງນົມຂຸ້ນຫວານນຳຊານີ້ເນາະ. ໂອເຄ ຮ້ານທີສາມ ສີຮູ້ສຶກວ່າຂຸ້ນ ອັນນີ້ຈະແບບມີຄວາມເຂັ້ມຂຸ້ນຂອງນົມຂຸ້ນຫວານ ແລ້ວກະຄວາມເຂັ້ມຂຸ້ນຂອງຊານຳເນາະ ໂຕນີ້. ລອງຮ້ານທີສີ່ ອັນນີ້ຈະມີຄວາມໄດ້ກິ່ນຫອມຂອງຊາເນາະ ຊາຈະມີກິ່ນຫອມຫຼາຍ ແລ້ວກະມີຄວາມຫວານມັນຂອງນົມຂຸ້ນຈືດ ແລ້ວກໍຂຸ້ນຫວານທີ່ປະສົມກັນ. ຜູ້ໃດມັກລົດຊາດແບບໃດເນາະ ກໍສາມາດຊອກຫາກິນໄດ້ເນາະ ຫຼື ຊອກຫາກິນ ໄປຊອກຊື້ເນາະ ຊອກຊື້ຊອກຫາກິນໄດ້ເນາະ ເພາະວ່າດຽວຊິເອົາເບີໂທຂອງແຕ່ລະຮ້ານໄວ້ກ້ອງຄລິບນີ້ເລີຍເນາະ. ຜູ້ໃດທີ່ວ່າສົນໃຈກໍສາມາດຄອມເມັນມາຖາມໄດ້ເນາະ ແລ້ວກໍໃຜມັກລົດຊາດແບບໃດເນາະ ກໍສາມາດສັ່ງໄດ້ເນາະ ເພາະວ່າຮ້ານແຕ່ລະຮ້ານເພິ່ນຈະເປັນ ສ່ວນຫຼາຍຈະເປັນຂາຍໃນແບບຂອງກາເຟນົມເຢັນ ກັບຊານົມເຢັນແບບບໍ່ໃສ່ນ້ຳກ້ອນເນາະ ເຢັນບໍ່ໃສ່ນ້ຳກ້ອນລະເນາະ. ຜູ້ໃດມັກແບບໃດເນາະ ກໍສາມາດສັ່ງໄດ້ ເຂັ້ມຂຸ້ນສ່ຳໃດ ຫວານ ຫຼືວ່າຈືດ ຫຼືວ່າຈັ່ງໃດ ກໍສາມາດສັ່ງນຳຮ້ານເພິ່ນໄດ້ ເຊິ່ງວ່າລາຄາຂອງແຕ່ລະຮ້ານຈະແຕກຕ່າງກັນເອງນັ້ນເນາະ. ເພາະວ່າຕອນນີ້ເຮົາຕັ້ງໃຈຊື້ມາທົດລອງວ່າຊິເປັນຈັ່ງໃດນັ້ນເອງ. ຄວາມມັກຂອງແຕ່ລະຮ້ານຂອງແຕ່ລະຄົນຈະບໍ່ຄືກັນເນາະ. ຂອບໃຈທຸກຄົນສຳລັບທີ່ເຂົ້າມາເບິ່ງໃນຄລິບນີ້ ແລະ ຢ່າລືມກົດ Subscribe ໃຫ້ແດ່ເດີ.